ຕອນນີ້ເຮົາກຳລັງຈະເດີນທາງໄປຫາອາຫານເນາະ. ມີຄົນແຈ້ງມາວ່າເຈີອາຫານຈານເດັດຢູ່ໃນປ່າ. ຕອນນີ້ກຳລັງເດີນທາງໄປຫາເຂົາ. ເມື່ອຍພໍສົມຄວນ. ສະບາຍດີ. ຢູ່ໃສເນາະ? ຂຽວເອົາວ່າຊັ້ນ. ນີ້ເນາະ ອາຫານຈານເດັດ. ວ້າວ. ຕອນນີ້ເຮົາຊິໄດ້ຕັ້ງກ້ອງໄວ້ກ່ອນເນາະ ແລ້ວຊິເຂົ້າໄປເອົາ ໄປລຸ້ນນຳກັນເນາະ ວ່າເຮົາຈະເອົາຈັ່ງໃດ. ດຶງເອົານີ້ ຊູມເບິ່ງຊິແລ່ນເນາະ. ສາລະຄະດີອາຫານໂປດ ໂປດແລ່ນບໍ່ ຄືຊິໂປດຍ່າງ. ມາແລ້ວ. ອູ້ ບໍ່ຫ່າງເດ້. ໂອ້ ຫ່າງໄດ້ແລ້ວເນາະ. ສະເພາະແມ່ມັນໜ້ອຍດຽວແລ້ວ ມັນຫ່າງໄດ້ແລ້ວ. ໂອ້ ບິນປຶ້ງໆອອກມາໄດ້ຫັ້ນ. ມັນຢູ່ພົກນີ້ຈັກ. ແລ້ວໃນທີ່ສຸດກໍໄດ້ອາຫານຈານເດັດມາເປັນທີ່ຮຽບຮ້ອຍເນາະ. ນີ້ເນາະ ອາຫານຈານເດັດ. ຕອນນີ້ເຮົາກໍໄດ້ມາເປັນທີ່ຮຽບຮ້ອຍເນາະ. ເຮົາຊິມາແກະກ່ອງນຳກັນເນາະ ເວົ້າປານສິນຄ້າ. ນີ້ເນາະ ເບິ່ງວ່າທາງໃນນີ້ຊິມີແມ່ອີກຢູ່ຫຼືບໍ່ ເພາະວ່າຈູດແຕ່ຂ້າງດຽວ. ລຸ້ນໄປນຳກັນເນາະ ຕຽມແລ່ນໄປນຳກັນ. ຍ່າງ ຍ່າງ ຍ່າງເນາະ ຍ່າງ. ໂອ້ໂຫ ແມ່ເຕັມເລີຍ. ຕາຍເບິດເລີຍ. ເອີຍ ເອີຍ. ໂອ້ໂຫ ສົງໄສຊິບໍ່ໄດ້ຢູ່ໃກ້ລະ. ແມ່ມັນບໍ່ອອກລະ ຢູ່ຂ້າງ. ໃຈກ້າໜ້ອຍໜຶ່ງເນາະ ບໍ່ຢ້ານເນາະ. ໄດ້ແຕ່ສ່ຳນີ້ເນາະ ໜ້ອຍດຽວເນາະ ຫ່າງໝົດ ເສຍດາຍເດ້. ສົມພໍວ່າແມ່ມັນໜ້ອຍ ເຫຼືອແຕ່ຂອບໜ້ອຍໜຶ່ງເນາະ.